ມາແມ່ລູກ ມາເອົາເງິນນຳແມ່ ແມ່ແຮ່ງຟ້າວໄປເຮັດວຽກ. ໄວແດ່ ໄວແດ່ ບໍ່ໄດ້ກິນເຂົ້າເຊົ້າບໍ່? ເອົາເງິນ 100,000 ນີ້. ເຂັມ ເຂັມ ມາເອົາເງິນນຳພໍ່ໄວ ພໍ່ຊິພາໄປວຽກແລ້ວ. ເຈົ້າຊິໃຫ້ເຮັດຫຍັງອີກ? ຂ້ອຍໃຫ້ແລ້ວເດ້ 100,000. ຫູ ຄືໃຫ້ມັນໜ້ອຍແທ້. ມາ ມາ ພໍ່ຊິໃຫ້ອີກ 200,000. ເອົາໆ ມາໄວໆ ພໍ່ຊິພາໄປເຮັດວຽກ. ບໍ່ ບໍ່ ເຮົາບໍ່ຢາກໄດ້ເງິນນະ. ເອົາໆ ມຶງຢາກໄດ້ຫຍັງອີກ? ລົດຈັກກໍຊື້ໃຫ້ແລ້ວ ໂທລະສັບໄອໂຟນ 8 ກໍຊື້ໃຫ້ແລ້ວ. ຢາກໄດ້ຫຍັງອີກ? ເຮົາຢາກໃຫ້ພໍ່ແມ່ມີເວລາຢູ່ນຳເຮົາໃຫ້ຫຼາຍກວ່ານີ້. ອ້າວ ຊິບໍ່ໄປຊອກຢູ່ຊອກກິນຫວາ? ເອີ ເລື່ອງໄປກໍໄປ ແຕ່ໃຫ້ກັບມາໄວກວ່ານີ້ແດ່. ຊິເຮັດຫຍັງອີກກັບແມ່? ຊິກິນນົມອີກຫວາ? ທັງພໍ່ທັງແມ່ກັບມາກໍ 12 ໂມງກາງຄືນແລ້ວ ມາພ້ອມສຽງຜິດຖຽງກັນອີກ. ແມ່ກໍຈົ່ມເສຍເງິນຫຼິ້ນໄພ້ ພໍ່ກໍຈົ່ມເສຍເງິນລ້ຽງໝູ່ ຊ້ຳບໍ່ພໍ ມາຮອດເຮືອນເມົາຮາກອ້ວກໆ ບາດເຮົາທ້ອງຮ້ອງໂກກໆ. ຄັນຊັ້ນເງິນແຕ່ລະມື້ເອົາໄປເຮັດຫຍັງ? ບໍ່ແມ່ນເອົາໄປຫຼິ້ນເກມໝົດແລ້ວຫວາ? ພໍ່ແມ່ເອີຍ ເງິນກິນບໍ່ໄດ້ດອກ. ຊັ້ນແຕ່ລະມື້ໄປກິນເຂົ້າຢູ່ໃສ? ໄປກິນຢູ່ເຮືອນບັກປ້ອມ. ຕາຍໆ ແມ່ນກິນອີ່ຫຍັງ? ບໍ່ແມ່ນຈ້ຳປາແດກແປດໆຫັ້ນຫວາ? ອາຫານກໍບໍ່ມີຫຍັງດອກ ຈ້ຳປາແດກແປດໆກໍແຊບດີ ຍ້ອນພໍ່ແມ່ລູກເຕົ້າພ້ອມພຽງຮຽງໜ້າ ອົບອຸ່ນດີ ບໍ່ໄດ້ຜິດຖຽງກັນ. ອົບອຸ່ນກໍອົບອຸ່ນເດີ ກິນປາແດກແປດໆຊຸມື້ ຊິເປັນຄົນຢູ່ຫວາ? ໂອ້ຍ ເຖິງພໍ່ແມ່ບັກປ້ອມຊິເປັນພະນັກງານກໍຕາມ ແຕ່ບາງມື້ກໍໄດ້ກິນລາບ ຕົ້ມເປັດ ຕົ້ມໄກ່ ປີ້ງປາ ລວກຜັກ ໝາກໄມ້ ໄຂ່ ນົມ ບໍ່ໄດ້ຂາດ. ຊ້ຳບໍ່ໜຳ ກໍບໍ່ມີສຽງປ້ອຍດ່າກັນ ເວົ້ານົວຫົວມ່ວນ ມີເຫດມີຜົນ. ລູກຢາກໃຫ້ຄອບຄົວເຮົາເປັນແບບແນວນັ້ນເດ້. ໂອ້ຍ ຫອມເດ້. ເອີ ຫອມກະຫອມ ຕັ້ງໃຈເຮັດວຽກບ້ານໃຫ້ແລ້ວກ່ອນພວກລູກ. ແມ່ປ້ອມ ເຮັດຫຍັງກິນຄືຫອມແທ້? ບໍ່ມີຫຍັງດອກ ກິນຕົ້ມເປັດກັບຂົ້ວຜັກ. ພໍ່ມັນເອີຍ ໄປເອົາຜັກໃຫ້ແດ່. ເບິ່ງແມ້ ເຂົາລົມກັນບັກມ່ວນໆ ບໍ່ຄືເຈົ້າ ມືຊີ້ຕີນຊີ້ ຍັງປາກບໍ່ມ່ວນອີກ. ໂອ້ຍ ທັງໝົດກໍຍ້ອນເຈົ້າຫັ້ນແຫຼະ ມື້ໃດກໍເມົາມາ. ຢ່າເວົ້າດັງຫຼາຍ ເຂົາຊິໄດ້ຍິນ. ອ້າວ ແມ່ນໃຜລີ້ຢູ່ຮົ້ວນັ້ນ ບໍ່ແມ່ນໂຈນຫວາ? ບໍ່ ບໍ່ ບໍ່ແມ່ນໂຈນເດີ. ອ້າວ ອີ່ພໍ່ອີ່ແມ່ມາເຮັດຫຍັງຢູ່ນີ້? ໂອ້ຍ ມາຍ່າງອອກກຳລັງກາຍ. ອີ່ພໍ່ອີ່ແມ່ຄືບໍ່ນຸ່ງຊຸດອອກກຳລັງກາຍ? ພໍດີ ພໍດີ ອາຫານໃກ້ຊິສຸກແລ້ວ ມາກິນເຂົ້າຊຸມກັນເຖາະ. ເອົາ ເຊີນ ເຊີນ ເຊີນເຂົ້າມາພີ້ ມາຮ່ວມພາເຂົ້ານຳກັນນີ້ນະ ບໍ່ຕ້ອງເກງໃຈ. ເຈົ້ານັ້ນແຫຼະເຂົ້າໄປກ່ອນ. ເຈົ້ານັ້ນແຫຼະເຂົ້າໄປກ່ອນ. ເຈົ້ານັ້ນແຫຼະ ເຈົ້ານັ້ນແຫຼະເຂົ້າໄປກ່ອນ ເຂົ້າໄປນະແມ່. ເຢ້ ວຽກບ້ານແລ້ວແລ້ວ. ໂອ້ ສົມພໍລູກຂ້ອຍຈຶ່ງຕິດເຮືອນພວກເຈົ້າເນາະ. ມີຄວາມອົບອຸ່ນດີ ເຂົ້າອົກເຂົ້າໃຈກັນດີຫຼາຍ. ສົມພໍລູກຂ້ອຍຈຶ່ງເວົ້າວ່າເງິນຊື້ຄວາມສຸກບໍ່ໄດ້. ຂໍໂທດ ພໍ່ແມ່ບໍ່ໄດ້ເຮັດໜ້າທີ່ລ້ຽງລູກ ໃຫ້ຄວາມອົບອຸ່ນຕາມທີ່ລູກຕ້ອງການ.